ຂ້ອຍເວົ້າບໍ່ເປັນ ເວົ້າບໍ່ເປັນແລ້ວຂ້ອຍ ເວົ້າບໍ່ເປັນ ຂໍຊ່ວຍເຫຼືອແນວໃດ? ກໍເວົ້າ ຜູ້ໃຫຍ່ເອີຍ ຂໍຄວາມຊ່ວຍເຫຼືອແຫຼະ ຂະນ້ອຍເຈັບເປັນຈັ່ງໃດກໍບໍ່ດີຈັກເທື່ອ ເງິນຄຳລຳແກ້ວກໍບໍ່ມີ ເຮັດຫຍັງ ເອົາໄປຫັ້ນແຫຼະ ນອນກໍບໍ່ຫຼັບ ກິນເຂົ້າກໍບໍ່ແຊບ ເວົ້າແນວອື່ນນະ ລົມກັນແນວອື່ນເພິ່ນໄດ້ແທ້ໆ ແນວຖອຍຫຼັງ ລົມກັນແນວອື່ນເພິ່ນເປັນໝົດ ເອົາຜູ້ນັ້ນມາແລ້ວຜູ້ນີ້ເປັນ ບັດເວົ້າແນວນີ້ບໍ່ເປັນກໍຄາ ສູ່ລົມກັນນັ້ນ ກູຂີ້ດຽດເດ້ ເປັນໝົດ ເວົ້າພວກນັ້ນນັ້ນນີ້ ເວົ້າເລີຍ ເວົ້າແລ້ວກໍເວົ້າ. ອຸກໃຈບໍ່? ລູກກໍມີແຕ່ວ່າເອົາເງິນມາໃຫ້ ແລ້ວກໍຜູ້ຊາຍຊື້ຂອງກິນຫຼັກແປດ ແລ້ວກໍມາສົ່ງ ໃຫ້ແຕ່ແນວກິນແນວຢາກ ເງິນນີ້ບໍ່ໄດ້ວ່າເຖາະເອີຍ. ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍເນາະ. ມາພົບມາພໍ້ກັບຊ່ອງບ່າວເທ່ອີກເຊັ່ນເກົ່າເຊັ່ນເດີມພີ່ນ້ອງເອີຍເນາະ. ມື້ນີ້ບ່າວເທ່ກະແວະວຽນເຂົ້າມາຫາທາງຄອບຄົວລຸງນ້ອຍປ້າມຸອີກຄືເກົ່າພີ່ນ້ອງເອີຍ. ຈັ່ງໃດກໍຢ່າຟ້າວເປີດຟ້າວເບື່ອກັນເດີພີ່ນ້ອງເນາະ. ຝາກກົດໄລກົດແຊກົດຕິດຕາມໃຫ້ທາງບ່າວເທ່ນະພີ່ນ້ອງເອີຍ ເພື່ອເປັນກຳລັງໃຈບ່າວເທ່ຄລິບຕໍ່ໄປນະທ່ານຜູ້ຊົມ. ໂດຍ ຊ່ວງຕອນທ່ຽງເນາະພີ່ນ້ອງເນາະ 12 ໂມງພໍດີ ກໍມາແຕ່ເຮືອນແມ່ກຸກກີ້ພີ່ນ້ອງເອີຍ ກໍເລີຍຊິແວະເຂົ້າມາຫາເພິ່ນກ່ອນ ຢ້ຽມຢາມເພິ່ນກ່ອນວ່າຊະ ເປັນຈັ່ງໃດ. ແດດອີ່ຫຼີມື້ນີ້ ເບິດລະບໍ່ໜ້າໜາວນີ້ເນາະ ແດດຮ້ອນຂະໜາດ. ມັນຍັງຄືກ້ຽງຄັກກ້ຽງແນ່ແທ້ນີ້. ສາຍນ້ຳ ປ້າດ ດອກໝາກມ່ວງ ດົກອີ່ຫຼີເນາະ. ປີນີ້ເປັນແລ້ວ ເຂົາໃສ່ປຸຍໃສ່ ແຕ່ສະອອນອີ່ຫຼີພຸ້ນ ພວກໃຫຍ່ໆ ພັນດຽວກັນບໍ່? ແມ່ນ ກົກອັນດຽວກັນນັ້ນແຫຼະ. ໝາກໃຫຍ່ບໍ່ໝາກມັນນະ? ໂອ້ຍ ປີລະສ່ຳນີ້. ເມຍຊັ້ນຄືຫ້ອງເຕັງ. ລຸງນ້ອຍມາແຕ່ແຍ່ໄຂ່ມົດແດງບໍ່ໄດ້. ແຍ່ໄຂ່ມົດແດງ. ໂດຍ. ໂອ້ ບໍ່ໄດ້ບໍ່? ສະບາຍດີ. ໂອ້ ປອງຍັງລຽງສະຫຼາບຢູ່ນະ. ອັນນີ້ປອງມັນ ລຸງນ້ອຍປູກໝາກໂມຢູ່ສວນອ້ອຍນະ. ບໍ່? ປູກປະປູກຖິ້ມໝົດແລ້ວ. ນຶກວ່າເປັນ ນຶກວ່າ ປອງໜຶ່ງ 800 ນີ້ນະ. ປູກແຕ່ຫຼັງອ້ອຍເດ້. ມັນໄດ້ 3 ທິດແຫຼະ. ເອົ້າ ເຂົາວ່າມັນມີນ້ຳຫົດ. ເພິ່ນບໍ່ໃຫ້ບໍ່ ບໍ່ໄປ? ເອົ້າ ຫົວໜ້າກໍ ເອົ້າ ມັນມີນ້ຳເດ້. ຊິໃຫ້ຫຍັງ ຕາຍແລ້ວກໍຕາຍແລ້ວເພິ່ນວ່າ. ຄົນນັ້ນລະບອກນັ້ນ. ໂດຍ ຜູ້ເຈົ້າເຫັນນັ້ນເດ້ ປູກແຕ່ຫຼັງອ້ອຍ ລຸງນ້ອຍ ອັນວ່າເຖາະ. ແຕງໂມພໍດີເບິດຈັກປອງອັນນີ້ ສາມປອງ ຫ້າ ກວ່າແລ້ວ 30 ປາຍປອງພຸ້ນແລ້ວ. ມື້ນີ້ຈະເອົາມາຫຍັງ ມາຕັກນ້ຳບໍ່? ເອົາມາໃຊ້ອັນໃຫ້ປ້າເມືອຫົດຜັກຢູ່ບ້ານນອກ ເພິ່ນກໍມາຢາມເດ້. ເອົາມາໃຊ້ຊື່ໆ ຂ້ອຍເອົາມາເຮັດຫຍັງ. ຂາຍກໍໄດ້ໄດ໋ນີ້. ບໍ່? ເຂົາຊື້ໄດ້. ຊິເປັນໂລຕິ ນັ້ນ. ແມ່ນ. ອ້າວ ໝາກໂມກໍເປັນແນວມື້ອຶບາດ. ບໍ່ແລ້ວ ອັນແນວມື້ອຶ ອັນຊື້ມາໜຶ່ງກິນເດ້. ຜູ້ໂຄມາວ່າເປັນແນວມື້ອຶ ເອົ້າ ໃຊ່ສະປ້າເພິ່ນໄປທາງໃດ? ເພິ່ນໜາວ ເພິ່ນກໍນອນຢູ່ເທິງ ຕີນໂປກໝົດເບິດ ເປື່ອຍໝົດ ເວົ້າຂໍໂທດນີ້. ເປັນຫຍັງຍ່າງບໍ່ໄດ້ເລີຍ? ມຶນແຂ້ງມຶນຂາ ຕາກໍເປັນຫຸງ ກິນເຂົ້າກະໜ້ອຍດຽວ. ເພິ່ນໜາວ ຂຶ້ນນອນແຕ່ນີ້ ຂຶ້ນໄປນອນເທິງພຸ້ນ. ອາການໜັກແຮງບໍ່ເດນະ? ໜັກກວ່າເກົ່າ. ໜັກກວ່າເກົ່າ. ຍ່າງໄດ້ແຕ່ນີ້ກໍເມື່ອຍແລ້ວ ຍ່າງນີ້ເມື່ອຍແລ້ວ. ຂຶ້ນໄປເບິ່ງບໍ່? ລະນອນໃນພຸ້ນ. ນອນກໍອັນນີ້ ນອນອັນນັ້ນ ເພິ່ນເມື່ອຍ ເພິ່ນໜາວ ເພິ່ນວ່າ. ຄືບໍ່ພາລາວລົງມານອນຢູ່ລຸ່ມພີ້ ມັນຈະ ຂຶ້ນແລ້ວວັນກະໜຶ່ງນີ້ ກໍວ່າເທດຈະມາຈັກໜ່ອຍ. ນອນຢູ່ລຸ່ມໂຊຊິເຢັນແທ້ນີ້ ໄປຂຶ້ນໄປມຸກໝອກຢູ່ເທິງ. ເພິ່ນວ່າເພິ່ນໜາວ ເພິ່ນວ່າ. ໄປໆ ໄປຢ້ຽມໝ່ອງນັ້ນ. ເມື່ອຍ ໄປຫາແຍ່ມົດແດງກໍບໍ່ໄດ້ ບາດທີມັນສູງໂພດ ມັນບໍ່ໄດ້. ໂດຍ. ກ້ວຍກໍຍັງສາມເຄືອໜຶ່ງ ນີ້ ເວົ້ານອນເພິ່ນນັ່ງອີກແລ້ວ. ມັນບໍ່ຖືກແທ້. ຍັງເອື້ອຍເພິ່ນມາບໍ່ນີ້? ເວົ້ານອນເພິ່ນນັ່ງ ຈຸຫົວໜ້າຜູ້ໃຫຍ່ພຸ້ນແຫຼະ. ໂອ້ ເວົ້ານອນຢູ່ ນອນເວົ້າໜາວນີ້. ຂ້ອຍເວົ້າຜູ້ໜຶ່ງຄົນລະທີບອັນນີ້ເດ້. ຮະ ເປື່ອຍ ອັນນີ້ ເປັນອີກແລ້ວບາດນີ້ເນາະ. ນີ້ເບິ່ງນີ້ ນິ້ວມືນີ້ ໃຫ້ເພິ່ນເບິ່ງແມ. ສະບາຍດີ FC ເພິ່ນລະບໍ່? ສະບາຍດີ ແມ່ ເບິ່ງກ້ອງນີ້ ກໍນັ້ນກໍ ໂດຍ ກໍສະບາຍດີ. ປານວ່າຝາແຝດເນາະ ເອື້ອຍກັບນ້ອງ. ມາແຕ່ເຫິງແລ້ວ? ຮະ? ລາວບໍ່ໄດ້ຍິນ ລາວບໍ່ໄດ້ຍິນ. ບໍ່ ຫູລາວບໍ່ດີ. ມາແຕ່ເຫິງ ຕ້ອງເວົ້າດັງໆບໍ່? ມາ ຈະມາແຕ່ເຫິງລະບໍ່? ເມື່ອດົນເຕີບໄດ້. ສອງທິດສາມທິດແລ້ວເພິ່ນກໍມາຈອບນີ້. ບໍ່ແມ່ນບໍ່ ມາແຕ່ກີ້ພຸ້ນ. ບໍ່ ມາໃໝ່ ເອົາເຂົ້າມາໃຫ້ກິນແດ່. ອ້າວ ຊຸມກ່ອນນີ້ໃຜຊິມາຊຸມກ່ອນ? ກໍເພິ່ນຜູ້ນີ້ແຫຼະມາ. ມາແຕ່ລະເມືອຕິ? ເອີ ເມືອ. ນີ້ກໍເປັນນະ ມາຢ້ຽມນ້ອງສາວ. ຄືບໍ່ຫາແນວປົກໄວ້ໃສ່ແມງວັນຕອມ. ນີ້ເຮົາກໍລຸກແຕ່ບ່ອນນອນນີ້ ເຂົາຄືໄດ້ວ່າເພິ່ນນອນຢູ່ ເພິ່ນວ່າມາເພິ່ນລຸກແລ້ວ. ເປັນຫຍັງ ຮ້ອນບໍ່ປ້າໂມ? ຈັກວ່ານະ ຄົນລະທີ່. ຮ້ອນ. ເອົ້າ ຜົວວ່າໜາວ ເມຍເພິ່ນຮ້ອນ ບັດນັດກັນແລ້ວບໍ່ ຫຼືວ່າຈັ່ງໃດ? ຈັກແລ້ວ ບໍ່ໜາວ ເຂົາເວົ້າເພິ່ນ ໜາວ ເຂົາໄປນອນ. ຈັກວ່າແນວໃດ. ບໍ່ໄດ້ນັດກັນໄວ້ນະນີ້ນະ ບໍ່? ບໍ່ຮູ້ແຫຼະ ຄົນລະທີບແຫຼະ. ນັ້ນແຫຼະ ຢູ່ວ່າບໍ່ໄດ້ນັດກັນໄວ້ ເວົ້າຢູ່. ບໍ່ຮູ້. ເມຍບໍ່ຮ້ອນ ຜົວວ່າໜາວ. ບໍ່ໜາວ ເຂົານອນເທິງ ນອນເທິງກໍໄດ້. ຂ້ອຍກໍບໍ່ຮູ້ຈັກແຫຼະ ເທື່ອໜຶ່ງເວົ້າແນວໜຶ່ງ. ໂດຍ. ຄືເງິນເຂົາໄປຊື້ກິນນະ ໄປຊື້ຫຍັງ ທີ່ແທ້ກໍຊື້ຊີ້ນສອງມັດ ຊື້ໄກ່ອົບແດ່ ຊື້ປາແຫ້ງແດ່ມາໃຫ້ເພິ່ນກິນນະ. ໝົດ 130,000 ແປປ້າມາຊື້ ແລ້ວກໍສູ່ເພິ່ນກິນຫັ້ນນະ. ແຕ່ລະມື້ຕິ? ບໍ່ແລ້ວ ມັນກໍບໍ່ໄດ້ຊື້ ໄດ້ກິນຜັກກິນແຈ່ວນຳປູນຳປາ ແລ້ວກິນປາເຊົ້ານີ້ກໍ. ແລ້ວນອນໄດ້ໃສ່ປ້າໄປທາງ ນີ້ ນອນໃນຂ້າງນີ້ເດ້. ເອື້ອຍປ້າໂມະແດ່ເນາະ. ແຕ່ໂຕນ້ອຍກວ່າຄືກັນອີ່ຫຼີ. ຄືກັນ. ເປັນຈັ່ງໃດເຈົ້າດຽວນີ້ ເມື່ອຍຊັ້ນບໍ່? ຮະ? ເມື່ອຍຊັ້ນບໍ່ເຈົ້ານະ? ເມື່ອຍ. ເອົານອນເພິ່ນລຸກ ໂອ້ຍ ລຸກຄືໄປຊັງເພິ່ນ. ອັນນີ້ເລືອດບໍ່ນີ້ ແມ່ນຫຍັງ? ມັນແຕກເລີຍ ມັນເປັນ ບໍ່ແມ່ນທາຢາບໍ່ນີ້? ບໍ່. ມັນເດງເອງມັນ? ບໍ່ ທາແລ້ວຢາກໍກິນຢາແບບນີ້ ມັນແພງ ຢາກໍລູກເອົາມາໃຫ້ສົ່ງເລີຍ ມັນ ໂຕນັ້ນມັນໝົດລາຄາ ເມື່ອອັນນັ້ນປ່ຽນໂຕໃໝ່ ຢານະກໍດີ. ໝົດຢາ. ໂດຍ. ໝົດແລ້ວ ມັນແພງເລີຍ ບໍ່ເສຍ ບໍ່ໄດ້ຖືກເລີຍນີ້. ເຈົ້າວ່າມັນບໍ່ຖືກ ບໍ່ ເຈົ້າບໍ່ກິນນີ້ບໍ່? ຖືກຢູ່. ໝົດແລ້ວ. ແຕ່ເຈົ້າກິນຕະກີ້ຄືວ່າແຫ້ງມານີ້ ໄປກິນໄປຄືວ່າມາເປັນຄືເກົ່າອີກ ຄັນຍັງວ່າຢາບໍ່ຖືກ. ນີ້ ໂຕນີ້ເພິ່ນແຫ້ງເນາະ. ຕຶງໆ ຍັງແຫ້ງເນາະ. ບໍ່ ຊ່ວງອັນເຈົ້າເປັນແຕ່ທີແລກພຸ້ນນະ ຢາໂຕນັ້ນນະ ຫຼືວ່າເພິ່ນວາງໃຫ້ຕາມນີ້ຕິ ກໍຕາມເພິ່ນນັ້ນແຫຼະເນາະ. ຢາບຳລຸງນີ້ເພິ່ນໃຫ້ກິນ ຢາ ໂອ້ຍ ໄມ່ເວົ້າ ມັນກໍໃຫ້ແຕ່ຂ້ອຍເວົ້າຕ່າງ ກໍເວົ້າກວ່າ ຢາເດ້ ວ່າກໍເວົ້າ ຄັນເວົ້າເພິ່ນ ກໍເວົ້າສູ່ເພິ່ນຟັງ ແຕ່ຂ້ອຍເວົ້າ ບັດນີ້ເພິ່ນວ່າຂ້ອຍນີ້ວ່າອັນນັ້ນອັນນີ້. ເວົ້າໂລດນະ ບໍ່ໄດ້ເວົ້າ. ບໍ່ເທ່ບໍ່ມາຈັກເທື່ອແລ້ວ ບັດມາເພິ່ນວ່າເຈັບເປັນອາການ ເວົ້າສູ່ເພິ່ນຟັງ ວ່າອື່ນຍັງເປັນ. ເຈັບ. ມັນກໍເວົ້າຕ່າງບໍ່ໄດ້ແລ້ວ. ນອນກໍບໍ່ຫຼັບ. ນອນບໍ່ຫຼັບນະ. ມີແຕ່ຂ້ອຍເວົ້າ. ບໍ່ຫຼັບ. ບໍ່ຫຼັບ. ຂ້ອຍເຊື່ອຈະມັນໄປໄວໆ ເວົ້າບໍ່ເປັນຈັກເທື່ອ ຫຍັງກໍຢ່ານະ. ຢ່າເວົ້າແນວນັ້ນ ກໍວ່າດຽວກັນນະ. ນີ້ ເວົ້າແລ້ວກໍບໍ່ເປັນ ມັນຈະໄປຊ້າເທົ່ານັ້ນ. ກິນຫຍັງກໍບໍ່ໄດ້. ປ້າ. ກິນກໍບໍ່ໄດ້ໄປ ກິນບໍ່ໄດ້ໄປໄດ້. ຈັກຊິວ່າ. ນອນບໍ່ຫຼັບ ບໍ່ມີລົດເນາະ. ຈະໄປຫຼິ້ນ ໄປຫຼິ້ນຢູ່ນີ້. ຈັກຊິເວົ້າເນາະ. ແລ້ວກໍບໍ່ເປັນ ແລ້ວກໍບໍ່ເປັນ ຢ່າ ຂ້ອຍກໍເມື່ອຍແລ້ວ ທີ່ ນອນບໍ່ຫຼັບກາງຄືນ. ເຈົ້າຈະເວົ້າຫຍັງໃສ່ປ້າໂມະ? ບໍ່ໄດ້ເວົ້າ ພຽງແຕ່ຈະເວົ້າ ນອນບໍ່ຫຼັບນີ້ແຫຼະ. ວ່າແນວວ່າໃຫ້ເພິ່ນຊ່ວຍເຫຼືອ ກໍເວົ້າໄປແນ່. ລູກກໍຫາ ກໍພໍແຕ່ໄດ້ກິນໄດ້ຢາກ ຊ່ອຍເລັກນ້ອຍ ອັນກິນອັນຢາກເທົ່ານັ້ນ. ເຈັບເປັນນີ້ແຫຼະ. ກໍອຸກໃຈ. ອຸກໃຈ ເປັນຈັ່ງໃດ? ເວົ້າມັນກໍບໍ່ມີໃຈ. ໃຈມັນບໍ່ດີ. ບໍ່ດີ. ເອີ. ເງິນຊື້ກິນຊື້ຢາກແນ່ ລູກກໍໄດ້ຢູ່ 200,000 300,000 ຜູ້ 300,000 ຜູ້ 400,000 ກໍໃຫ້. ຊື້ຢານີ້ ຂໍຊື້ຢານີ້ ອັນກິນອັນຢາ ຊື້ໝົດແລ້ວເງິນກໍ ເຂົາເມື່ອຍກໍພຽງ ເປັນຫຸງພຽງ ຕາກໍເປັນຫຸງ. ບໍ່ເຫັນຫຸງ. ເປັນໝົດແລ້ວ. ເບົາຫວານເດ້ ມັນຂຶ້ນຕາ ມົວຕາ. ເປັນຫຸງ. ເປັນໄດ້ຈິດໃຈເຈົ້າດຽວນີ້? ທໍ້ຖອຍບໍ່ ຫຼືວ່າແນວໃດ? ທໍ້ຖອຍແຫຼະ. ເອີ ຮຽນບໍ່ດີບໍ່ເຊົາ. ເອີ ເຮັດແນວໃດກໍບໍ່ດີ. ພີ່ນ້ອງເພິ່ນກໍບໍ່ມີຈັກຄົນ ບໍ່ໄດ້ຊ່ອຍຈັກກີບ ພີ່ນ້ອງ ຊ່ອຍແຕ່ເຂົ້ານ້ຳມັນກິນ ພີ່ນ້ອງເພິ່ນນະ. ລູກລະກໍຊ່ອຍຫຼາຍແຫຼະ ເຖົ້າຫຳໝອມນາງ ລູກເຂີຍລູກເຂວນຳນັ້ນແຫຼະ ໄດ້ຍ້ອນເຂົາຫັ້ນແຫຼະ. ຂ້ອຍມາໄດ້ຊື້ຢາ ຊື້ແຕ່ກິນລູກນ້ອຍນະ. ເສຍຄ່ານ້ຳຄ່າໄຟນີ້ແຫຼະ. ບໍ່ໄດ້ໄປຫາເງິນສາມທິດແຫຼະ ຢູ່ຊື່ໆ. ຄືວ່າແຫຼະ ອ້າຍນ້ອງ ຍາດຕິພີ່ນ້ອງກໍມັນຄອບຄົວ ຄອບຄົວມັນແຫຼະເນາະ. ເຂົາໃຫ້ເຂົາມາມຸມານີ້ ສອນເຮົາມັນກໍເປັນໄປບໍ່ໄດ້ດອກ ນອກຈາກວ່າຄົນໃນຄອບຄົວອີກ ລູກເຕົ້າ ອີ່ຫຍັງນີ້ແຫຼະ. ຈຸດໜັກທີ່ສຸດ. ເຂົາກໍເມື່ອຍແລ້ວ ເຂົາກໍເມື່ອຍ ຜູ້ນັ້ນກໍເປັນ ຜູ້ກົກກໍເຈັບເສັ້ນເຈັບແອວ ປັ້ນກະລະເປົາຫຼາຍຫັ້ນເດ້. ຍັງມີຮັກຢາ. ຮະ? ມີຮັກຢາໃຊ້ບໍ່ວະ? ບໍ່ມີແຫຼະ. ເອີ ຍັງມີຮັກຢາ. ມີແຕ່ໝໍຢາ ໂຮງໝໍເພິ່ນນີ້ແຫຼະ ຢາລັດຢາຫຼວງນີ້ແຫຼະເນາະ. ຢາກິນກໍບັນເທົາຊື່ ກິນກໍບັນເທົາຊື່. ເອີ ມັນບໍ່ຫາຍ. ເຂົາໂຄສະນາວ່າໃນວິທະຍຸ ເພິ່ນວ່າໃຫ້ໄປຊື້ຢາໄປສັງແຫຼະ ດີກວ່າຫວານ ກິນເປັນນ້ຳມັນດີໂລດ ເຂົາວ່າ ແພງນະ. ເທົ່າໃດຮະ? ກ່ອງ 1000 ກວ່າບາດພຸ້ນແຫຼະ ຕາໜູໄດ້ເວົ້າກັບມື້ ເພກັດ ໝໍເພຫຍັງແຫຼະ. ມັນກະເວົ້າ ເຂົາກະຍ້ອງສິນຄ້າເຂົາດີໄປຊັ້ນແຫຼະເນາະ. ໃຜຊິເວົ້າວ່າສິນຄ້າຕົວເອງບໍ່ດີເນາະ ຊັ້ນມັນກະບໍ່ໄດ້ຂາຍແລ້ວ. ສອງສາມມື້ມາກະຫົດຜັກຫົດຫຍ້າໂລດວ່າ ດີໂລດ ເສຍຫຍ້າເສຍຍຸງວ່າ. ເຂົາກໍປະກາດໂຄສະນາ. ຄືເຈົ້າໄປຂາຍເຄື່ອງຂາຍຫຍັງນີ້ແຫຼະຮະ ເຈົ້າກໍເວົ້າຂອງເຈົ້າດີ ຂອງເຈົ້າແຊບ ຂອງເຈົ້າຫຍັງ. ຄັນໄປເວົ້າວ່າຂອງຂ້ອຍມັນບູດເດີ ມັນເນົ່າເດີ ໃຜຊິຊື້ເນາະ. ມັນກໍແບບນີ້ແຫຼະ ການຄ້າການຂາຍເຂົາເວົ້າ. ເອີ ຕັ້ງມານັ່ງ. ກິນເຂົ້າແລ້ວບໍ່ດຽວນີ້ ປ້າມຸ? ກິນແລ້ວ. ກິນເຂົ້າກັບຫຍັງ? ກິນເຂົ້າກັບປາ. ເອີ ປານິນກັບຂຽດ ຄັນໄດ້ກໍຊີ້ນໝູຊີ້ນຫຍັງກໍກິນບໍ່ໄດ້ແລ້ວ. ເອີ ເຂົາບໍ່ໃຫ້ກິນມັນ. ກິນເຂົ້າກໍບໍ່ຫຼາຍ ໜ້ອຍດຽວໜຶ່ງ. ກິນເຂົ້າບໍ່ຫຼາຍ. ບັດລາວເພິ່ນບໍ່ໄດ້ມີໂລກຫຍັງລາວເນາະ. ລູກລາວກໍຢູ່ບ້ານບໍ່ໄດ້ມີແຫຼະ ໄດ້ໃຜໄດ້ເຄີຍ. ບໍ່ ລາວນະບໍ່ໄດ້ມີໂລກປະຈຳຕົວຫຍັງບໍ່ລາວ? ກໍພະຍາດກໍເປັນ ເຈັບເສັ້ນເຈັບເອັນນີ້ ທຳມະດາ ປ້າບໍ່ໄດ້ເປັນຫຍັງແຫຼະ. ເອີ ໂອ້ຍ ຢູ່ໃນບ້ານກະມັນຮ້ອນ ຂ້ອຍມັນຮ້ອນແນວນີ້. ຮະ? ຮ້ອນໃນຫຼັງໃນໜາແນວນີ້. ເອີ ມັນຮ້ອນ ມັນຮ້ອນ. ເຂົາກໍບໍ່ໄດ້ມາຈອບ ເຫັນກໍວ່າໂທມາ ເປັນຮ້ອນເນາະ. ຄິດຮອດບໍ່? ມັນຮ້ອນ. ເອີ ຮ້ອນຄືກະເພາະນີ້ແຫຼະ ເຂົາວ່າ. ເຂົາວ່າມັນຮ້ອນ ນຳເພິ່ນເຢັນ ເອີ ເຂົາວ່າ ມັນຮ້ອນກໍຄືໄຂ້ ເຂົາມາຢູ່ມາແລ້ວ. ໄປກວດກໍເຂົາບໍ່ໄດ້ໄຂ້ ຈັກມື້ ເປັນ ຕາກໍບໍ່ເຫັນຫູ ມີແຕ່ກິນຢາ ຂ້ອຍ ຢາ. ເອີ ມີແຕ່ຢາປາລາ. ເອີ ເຮົາເວົ້ານຳລາວ ລາວບໍ່ຄ່ອຍໄດ້ຍິນດອກ ຄັນເວົ້າຄ່ອຍ. ກິນເວັນນີ້ໄຄໆແດ່. ເຮົາອັດປະຕູ ປະຕູກໍເຊີຍຢູ່ຄືນ. ບໍ່ ຮ້ອງໃຫ້ແລ້ວ. ລູກອັດເອງ ຜູ້ນີ້ອັດ. ເອີ ເຮົາເຈັບເສັ້ນເຈັບເອັນ ມຶນແຂ້ງມຶນຂາ ເຈັບໝົດ ນຳນີ້ວ່າເທ ເຈັບໝົດ ອາບນ້ຳຫົກກັນໜຶ່ງກໍບໍ່ໄດ້ ຂ້ອຍເລີຍອາບໃຫ້ເພິ່ນ. ເອີ ບໍ່ໄດ້ ແຕ່ເຈັບໝົດ. ບໍ່ ເຈັບບໍ່? ເຈັບ ເຈັບເອັນ. ເຈັບປະຕູໂຕ ອາບນ້ຳກໍຫົກໜ້ອຍໜຶ່ງ ຈັກຊິເຮັດໄດ້ແຫຼະ. ລູກເດ້ກໍບໍ່ໄດ້ພາກມາບໍ່ ຜູ້ທາງວຽງ? ກໍພາກມາແລ້ວ ບາງກະໜຶ່ງນີ້ກໍປາແດ່ ອັນກິນແດ່ ແລ້ວກໍຢາແດ່. ແມ່ນວ່າເປັນເງິນເປັນຄຳກໍບໍ່ມີນະ. ເງິນເຂົາບໍ່ໃຫ້ເປັນເງິນຈັກເທື່ອ ໃຫ້ແຕ່ຢາກິນກັບຂອງກິນເທົ່ານັ້ນ ເງິນນະບໍ່ໄດ້ ໃຫ້ແຕ່ຂອງກິນ ແນວຢູ່ແນວກິນ. ເອີ ວ່າເງິນນີ້ຢາກຈ່າຍພຸ້ນ ເຂົາບໍ່ມີ ບໍ່ໄດ້. ເຂົາຢ້ານເຈົ້າໄປຊື້ເຫຼົ້າກິນ. ບໍ່ແລ້ວ ນ້ອຍກໍຊື້ນ້ຳ ທີ່ເພິ່ນຈຸດໆ ຫຼັກໆ ກໍຊື້ນ້ຳນີ້ແຫຼະ ກໍຊື້ອັນກິນອັນຢາກນີ້ແຫຼະ. ຄວາມໝາຍນະ ຄືຢ້ານເຂົາ ຢ້ານເຈົ້າວ່າເອົາໄປຊື້ແນວທາງອື່ນແນວຫຍັງ. ບໍ່ ອັນນັ້ນເຫຼົ້າກໍລຸງນ້ອຍໄປຊື້ດອກ ວ່າເປັນແກ້ວເປັນກວດ. ບໍ່ ໄດ້ກໍກິນ ບໍ່ໄດ້ແລ້ວກໍຢ່າ. ບໍ່ແມ່ນນະ ຄືເຂົາເວົ້າ ໂອ້ ຊື້ແຕ່ເຫຼົ້າແຕ່ເບຍ ບໍ່. ຂ້ອຍກໍຄິດຢູ່ ເຂົາກໍເລີຍຊື້ແນວກິນໃຫ້. ຄ່ານ້ຳກໍເຈັດຕຶກເລີຍ ຕິດເພິ່ນ ຍັງບໍ່ມີເງິນໃຫ້ ຕຸກໜຶ່ງ 9000 ຄອບພຸ້ນລະ. ຈັກມື້ໃດໄດ້ແລ້ວຈະໄປໃຫ້ເພິ່ນ. ຕິດເພິ່ນ ຄ່າໄຟນີ້ຂ້ອຍກໍເສຍເອງແຕ່ລະເດືອນ ແຕ່ລະເດືອນ. ເພິ່ນມາແລ້ວບໍ່ ຄ່າໄຟເດືອນ? ຍັງບໍ່ທັນມາ ວັນໜຶ່ງເສຍ 35000 ອ້ອຍກໍໄປເຮັດປລອກຕອກແຕກນຳນັ້ນແຫຼະ. ອ້ອຍກໍມັນຂຶ້ນສູງແລ້ວ ອ້ອຍ ປີໜ້າພຸ້ນລະຕັດອ້ອຍກໍ. ດຽວນີ້ຄືບໍ່ໄດ້ເຮັດວຽກຫຍັງເຈົ້າດຽວນີ້? ຢູ່ຊື່ໆ. ເອີ ບໍ່ໄດ້ເຮັດຫຍັງ. ຄັນວ່າຊິໄປປະເຮັດວຽກເອົາກະປະລາວຕິ ແມ່ນຕິ? ປະບໍ່ໄດ້ ເພິ່ນຈະເມືອປົວຢູ່ບ້ານນີ້ປານນັ້ນ. ປົວຢູ່ບ້ານມີໝໍບໍ່? ປົວທຳມະຊາດມີບໍ່? ໝໍເປົ່າໝໍໂປ້ນັ້ນແຫຼະ. ເອີ ເມືອເພິ່ນລູກບໍ່ໃຫ້ເມືອ ຢ້ານລົ້ມຢ້ານທ້າວແຮງ. ໄກ່ບໍ່ມີຜູ້ເບິ່ງ. ໝໍເປົ່າໝໍປົວໃຫ້ຈັກແລ້ວ ມັນບໍ່ແມ່ນອັນນັ້ນ. ອັນນີ້ ເອີ ອັນນີ້ມີແຕ່ໃຊ້ຢາອັນຈາກໂຮງໝໍແລ້ວເດ້ນີ້ ເປັນຫວັດນີ້. ຢານີ້ກໍ ອັນນີ້ກໍບໍ່ໄດ້ຖືກເດ້ ເຈົ້ານີ້ ແມ່ນ 300,000 400,000 ພຸ້ນນີ້ກັນ. ມາມັນໝົດແລ້ວ. ທິດໜຶ່ງຕໍ່ແສນ 500,000 600,000 ພຸ້ນຈ້ະ. ພຸ້ນແຫຼະກວ່າແລ້ວ. ໃສ່ນ້ຳມັນໃຫ້ລູກແດ່ ເບິດຫຼາຍເນາະ. ເອີ ອ້າຍນີ້ກໍໄປຮຽນແຕ່ຄາບເຊົ້າ ຕອນແລງກໍໄປເປີດຮ້ານຂາຍຢານຳເພິ່ນ. ເສຍຄ່າລົດແຕ່ລະເດືອນ 3 ລ້ານ 3 ລ້ານ 3 ລ້ານ 5 ພຸ້ນແຫຼະ ແຕ່ລະເດືອນ ເດືອນໜຶ່ງເສຍຮຽນກໍ 500,000. ຍັງເຫຼືອລ້ານ 5 ມັນກໍຊື້ຢູ່ຊື້ກິນເດ້. ເອົາມາໃຊ້ ກໍຊື້ຢູ່ອັນກິນອັນຢາກລູກກະ ຄັນໄດ້ມັນກໍຍືນ. ເງິນໝົດຄູ່ຄົນນັ້ນແຫຼະ. ຄັນເປັນເງິນເຂົາກໍໃຫ້ຢູ່ ພໍໄດ້ຊື້ກິນ ປະລອກຕົກເຕັກເຂົາ. ໂດຍ. ບັດນີ້ເປັນເບິດສອງຂ້າງບັດນີ້ເນາະ. ຫາແນວປົກໄວ້ ຢ້ານມັນໄປ ມັນຈັບແລ້ວມັນຊິໄປຈັບຂອງກິນນຳຕິດກັນນະ. ຈົ່ມແຕ່ເຈົ້ານະ ບາດທີບໍ່ເຫັນມາ ແຂ້ງໂປກໝົດນີ້ ລົ້ມ. ຈະຈົ່ມໃຫ້ບໍ່ປ້າມຸ? ຈົ່ມຢູ່ໃຊ່ບໍ່? ຈົ່ມ. ແມ່ນບໍ່? ຜູ້ດຽວ. ເຫັນມາ ເຫັນມາ. ແລ້ວບັດນີ້ມີຫຍັງຢາກເວົ້າ ຢາກອັນຫຍັງບໍ່? ຢາກເວົ້າພຽງ ຢາກເວົ້າ ເວົ້າເທ່ບໍ່ມາ. ຮະ ໃຫ້ເພິ່ນຊ່ວຍເຫຼືອນະ ຂໍຄວາມຊ່ວຍເຫຼືອ ຊື້ຢູກຊື້ຢາ ອັນກິນອັນຢາກ ກໍເວົ້ານະ ບໍ່ຮູ້ຈັກນຳທີ່ອື່ນ. ແຕ່ຂ້ອຍນີ້ເວົ້າຕ່າງກັນ ຂ້ອຍເວົ້າວ່າຂ້ອຍນີ້ຢາກຢູ່ຢາກກິນ ບໍ່ແມ່ນ. ຢາກເຮັດເຮືອນນີ້ແຫຼະ ອັນກິນອັນຢາກນີ້ກໍຂາດເຂີນວ່າຊັ້ນ. ນ້ຳປາແປ້ງນົວບໍ່ມີເງິນຊື້ເລີຍຫັ້ນ. ຢາກເຮັດເຮືອນ. ເຮືອນກໍຍັງຢູ່ຫ້ອງໜຶ່ງກ່ອນ ຢາກຂໍເພິ່ນຢູ່ຫ້ອງໜຶ່ງ. ເອົາຊີວິດໃຫ້ມັນລອດກ່ອນ ເປັນຫຍັງຈັ່ງໄປຫາເຮືອນ. ແມ່ນເວົ້າບໍ່ເປັນຈັກດີ ປະໂທ ເອັດດີນ້ອຍໆຊ່ຳນີ້ເປັນ ເວົ້າໃຫ້ເພິ່ນຊ່ວຍເຫຼືອກັນກິນກັນຢາກ ກັບລູກຄ້າຂາຍກໍບໍ່ທົ່ງບໍ່ທັນ. ເວົ້າແບບຕົກນະລົກ ມັນເປັນແທ້ໆ. ຢ່ານະ ເວົ້າເອງນະ ເວົ້ານັ້ນກໍບໍ່ເປັນ ກໍຢ່າໄປເຖາະ ຈັກຊິເຮັດໃດແຫຼະ. ເພິ່ນຜູ້ໃຫ້ເງິນກໍບໍ່ມີກຳລັງໃຈຈະໃຫ້ ຕາຍແລ້ວກໍຕາຍແລ້ວເທົ່ານັ້ນ. ຕາຍກໍຍັງຊິຄອຍຜູ້ອັນນີ້ແຫຼະ ເຂົາເສຍງົວເດ້. ບ້ານລ້າງດິນລ້າງດອນນີ້ໄດ໋. ເຂົາວ່າສຳມະໂຄໂຕເລກບໍ່ມີ ແມ່ນຢູ່ ມາຢູ່ກໍໄດ້ເສຍງົວໄດ້ ຕາຍເພິ່ນເສຍບ້ານລ້າງບ້ານອີກ ເງິນອີກ. ຈັກກໍຊວນໄດ້ເງິນ ບໍ່ຮູ້ນຳເຂົາ ເຂົາໄດ້ເງິນເນາະ. ຂໍຂອດຊັ້ນແຫຼະ ຂາຍດິນຂາຍນາຢູ່ບ້ານເຂົາພຸ້ນລະ ຊິຂ້ອຍບໍ່ມີໝົດລະ ເອີ ນ້ອງຊ່ອຍໝົດລະ. ລູກກໍປັນໝົດລະ ຊ່ອຍໝົດລະ ຈັກເຮັດຈັ່ງໃດ. ລູກສາມຄົນກໍບໍ່ໄດ້ຮັບຈ້າງ ລູກກໍເອົາທາງເຂົາພຸ້ນອີກ ບໍ່ຮູ້ນຳເຂົາ ເຂົາໄດ້ຫຍັງກໍບໍ່ມີ ກໍຂາຍເປັດຂາຍໄກ່ນຳນັ້ນ. ໂດຍ. ເວົ້າກໍບໍ່ເປັນ ແຕ່ເວົ້າຊ່ອຍຊື້ຢົງຊື້ຢາ ເງິນກໍບໍ່ມີຊື້ຢາ. ເຂົາເວົ້າຕ່າງ ເພິ່ນບໍ່ໄດ້ເວົ້າ. ເພິ່ນຖາມຢູ່ເດ້ວ່າ ມີຫຍັງແນວຢາກເວົ້າບໍ່ ກໍເວົ້າດອກ ກໍນົບມືໃສ່ເພິ່ນ. ເສຍເງິນ ຕາຍນັ້ນກະເສຍແທ້ໆ ລ້າງບ້ານເພິ່ນໄດ໋. ຫຼາຍຄົນເປັນເບົາຫວານບໍ່ລອດໄດ໋ນີ້ເດ້ ມີອາຈານຜູ້ກໍດຳນານີ້ກໍຕາຍແລ້ວເດ້ ກໍເປັນເບົາຫວານນີ້ແຫຼະ. ເພິ່ນກໍໃຫ້ແກ່ຮັ່ງມີປານໃດ ເຮືອນສອງຊັ້ນພຸ້ນ ງົວຄວາຍກໍຫຼາຍ ກໍແມ່ນຢູ່. ຜົວກໍເປັນອາຈານສອນ ລູກກໍເປັນແພດເປັນໝໍ ກໍຍັງຄືເກົ່າ ໄປແລ້ວເດ້ ໄປແລ້ວເດ້ວ່າທີ່ ເຮືອນສອງຊັ້ນ ລົດໃຫຍ່ກໍມີ ແມ່ນຢູ່ ລົດໃຫຍ່ກໍຍັງໄປ. ລູກສາວສອງຄົນເມື່ອຍເລັ່ງຢາໃສ່ ບໍ່ຢູ່ ໄປແລ້ວ ຖິ້ມ ຕາຍວັນສິນ. ເຂົາໄປກໍບໍ່ໄດ້ເງິນ ບໍ່ໄດ້ເງິນໄປຊັ້ນ ເສຍມື້ວັນສິນດັບ. ເວລານີ້ຄັນຕັດນີ້ຍັງບໍ່ຊິເຊົາບໍ່? ຕັດກໍບໍ່ໄດ້ ລາມອີກ. ຮະ? ບໍ່ໄດ້ ລາມ ຕັດກໍ ລາມບໍ່? ເພິ່ນເວົ້າບໍ່? ບໍ່ ຕັດກໍບໍ່ດີດອກ. ເຫັນວ່າຕັດແລ້ວມັນຊິເຊົາເລີຍ ເພາະວ່າມັນເປັນແຕ່ຈຸດເກົ່າເດ້ບັດນີ້. ຕັດແຮງແລ້ວ ຕັດລຳບາກໃຈ. ນ້ຳມືນີ້ກໍຂຶ້ນໝົດແລ້ວ ມືນີ້ກໍໂພງ ເບິ່ງດູ ໃຫ້ເພິ່ນເບິ່ງດູມື. ເບິ່ງໜ້ອຍ. ຮະ? ຕັດກໍຊິລຳບາກໃຈອີກເລີຍຕິ. ໂອ້ຍ ຂ້ອຍກໍໄປຫາກິນຫາຢາກກໍບໍ່ໄດ້ອີກແລ້ວ ເພິ່ນຂີ່ຢູ່ຄືເກົ່າແລ້ວບັດນີ້ ຍ່າງບໍ່ໄດ້ເນາະ. ໄດ້ແລ້ວ ຈັກຊິເຮັດຈັ່ງໃດ. ແມ່ນ ຟັງແດ່ວ່າເທວ່າມີຫຍັງຢາກເວົ້າບໍ່? ອ້າວ ກໍເວົ້າແຫຼະ. ເວົ້າແນວໃດ? ອ້າວ ໃຫ້ຜູ້ໃຫຍ່ເພິ່ນຊ່ອຍ ເພິ່ນຜູ້ນັ້ນ ເຈັບເປັນນີ້ແຫຼະ. ແລ້ວບັດນີ້ໃຫ້ເພິ່ນຊ່ອຍເຫຼືອບໍ່ ແນວໃດ? ເອົາ ໃຫ້ເພິ່ນຊ່ອຍເຫຼືອ. ກໍນົບມືແລ້ວເວົ້າໃສ່ກ້ອງເພິ່ນນະ. ເວົ້າໂອເອຢູ່. ອ້າວ ຊິເວົ້າໂອເອແນວໃດ? ຂ້ອຍເມື່ອຍ ຈົ່ມຂຶ້ນຈົ່ມລົງ ປະລີໂອເທ ຈົ່ມຂຶ້ນຈົ່ມໄປຖ່າຍ ອາບນ້ຳກໍຄ່ອຍຮຸກ ເຈັບ ຮຸກບໍ່ໄດ້ ເຈັບນັ້ນ ເຈັບໝົດ. ເຮົາກໍບໍ່ຈັກແນວຊິວ່າ ເຮົາກໍບໍ່ແມ່ນໝໍເນາະ. ເຈັບໝົດ. ລອງວ່າເບິ່ງ ເອົາ ຂໍຄວາມຊ່ວຍເຫຼືອນຳເພິ່ນ ບາງທີ FC ຜູ້ເພິ່ນຢາກຊ່ວຍເຫຼືອຊົດຊ່ວຍ. ໂອ້ຍ ເຈົ້າຜູ້ເຈັບຜູ້ໂຊກໍຖ້າວ່າບໍ່ເປັນ ເວົ້າ ກິນບໍ່ຢາກ ຜູ້ໃດເພິ່ນ ນົບມື ແນມເຫັນ ເພິ່ນຊ່ວຍເຫຼືອ ເພິ່ນຊ່ວຍເຫຼືອ ຂໍຄວາມຊ່ວຍເຫຼືອ ຜູ້ໃຫຍ່ເອີຍ ເຈັບເປັນນີ້ແຫຼະ. ເປັນ ຊື້ກິນຊື້ຢາກກໍບໍ່ມີ. ຊື້ກິນຊື້ຢາກບໍ່ມີ. ລູກກໍຫາກໍພໍແຕ່ໄດ້ຊື້ກິນ. ລູກຫາກໍພໍໄດ້ແຕ່ຊື້ກິນ ບໍ່ໄດ້ພຽງ. ກໍເຂົາລະຊ່ວຍຄູ່ມື້ ກໍເວົ້າໄປ. ຊ່ວຍມີແຕ່ລູກ ເດັກນ້ອຍ ເທື່ອລະແສນສອງແສນ ຊື້ແຕ່ຢາຂອງກິນ ເງິນສົດແທ້ເຂົາບໍ່ໃຫ້. ບໍ່ໄດ້ມີຈັກເທື່ອວ່າເທເອີຍ ວ່າເອົາເດີເງິນເດີເປັນກ້ອນເດີ ຂ້ອຍຊື້ຢາ ເຂົາບໍ່ໃຫ້ຈັກເທື່ອ ມີແຕ່ຢາບໍ ຂອງກິນບໍ ຂອງຫວານຂອງສົ້ມມັນເຫັນ. ເຂົາວ່າເງິນບໍ 500,000 ບໍ ຄັນມອມເທື່ອເຫັນອີ່ຫຼີເອົາໃຫ້ ມອມນະ. ໂດຍ. 4-5 ລ້ານ ບາງກະໜຶ່ງກໍໃຊ້ໜີ້ພໍ່ນະ ກະຕິດໜີ້ກິນນຳບ້ານນີ້ແຫຼະ. ຄັນເງິນນັ້ນລູກຊາວກົກກະໃຫ້ຢູ່ແສນໜຶ່ງສອງແສນ ເທື່ອລະສອງແສນ ເຂົາຂາຍເຄື່ອງ 300,000 300,000 ກໍຊື້ຢາໝົດ ຂອງກິນ ວ່າເງິນສົດນີ້ບໍ່ໄດ້ຈັກເທື່ອ. ເອົາ ເວົ້າຈົບແລ້ວບໍ່? ຂໍຄວາມຊ່ວຍເຫຼືອເນາະ. ເວົ້າແລ້ວ. ເວົ້າ ຂ້ອຍເວົ້າບໍ່ເປັນ ເວົ້າບໍ່ເປັນລະຂ້ອຍ ເວົ້າບໍ່ເປັນ ຂໍຄວາມຊ່ວຍເຫຼືອແນວໃດ? ກໍເວົ້າ ຜູ້ໃຫຍ່ເອີຍ ຂໍຄວາມຊ່ວຍເຫຼືອແຫຼະ ຂະນ້ອຍເຈັບເປັນຈັ່ງໃດກໍບໍ່ດີຈັກເທື່ອ ເງິນຄຳລຳແກ້ວກໍບໍ່ມີ ຜົວກໍບໍ່ໄດ້ເຮັດຫຍັງ. ເອົາໄປຫັ້ນແຫຼະ ນອນກໍບໍ່ຫຼັບ ກິນເຂົ້າກໍບໍ່ແຊບ ເວົ້າແນວອື່ນນະ ລົມກັນແນວອື່ນພຸ້ນໄດ້ແທ້ໆ ແນວຖອຍຫຼັງ ລົມກັນແນວອື່ນພຸ້ນເປັນໝົດ ເອົາຜູ້ນັ້ນມາແລ້ວຜູ້ນີ້ເປັນ ບັດເວົ້າແນວນີ້ບໍ່ເປັນກໍຄາ ບໍ່ຈັກຊິເວົ້າ. ກິນເຂົ້າບໍ່ແຊບ ນອນບໍ່ຫຼັບ ຢູ່ກໍບໍ່ໄດ້ ນອນບໍ່ຫຼັບຈະດີ ຄືເຫັນແລ້ວກໍບໍ່ຫຼັບ ນອນບໍ່ໄດ້. ຜູ້ໃຫຍ່ເອີຍ ໃຈດີ ຜູ້ໃຫຍ່ໃຈດີເອີຍ ຄວາມຊ່ວຍເຫຼືອທຸກຢ່າງນີ້ແຫຼະ. ເອີ້ນຊູລົມກັນນັ້ນ ກູຂີ້ດຽດເດ້ ເປັນໝົດບໍ່ ພວກນັ້ນນັ້ນນີ້ ເວົ້າເລີຍ ເວົ້າແລ້ວກໍເວົ້າ ມັນແຂງມັນຄາ ເຮັດຫຍັງກໍບໍ່ໄດ້ ເລືອດກະຈ້າງ ເລືອດ ມຶນຕີນ ຍ່າງໄປກໍບໍ່ໄດ້. ກໍຄືລາວຂໍຄວາມຊ່ວຍເຫຼືອພີ່ນ້ອງເອີຍເນາະ ຢາກໃຫ້ທາງຜູ້ຫຼັກຜູ້ໃຫຍ່ ຈັ່ງໃດຂໍຊື້ແນວຢູ່ແນວກິນ ຊື້ຢາມາຮັກສາ ແບບນີ້ບໍ່? ບໍ່ມີເງິນ ເງິນກໍ ບໍ່ມີເງິນ ລູກກໍຢືນລອຍໆຢູ່. ຕອນນີ້ນີ້ຄືທໍ້ແຮງບໍ່ປ້າມຸ? ທໍ້ແຮງບໍ່ຕອນນີ້? ເປັນຈັ່ງໃດ ຢ້ານບໍ່ດີບໍ່ເຊົາ? ມັນບໍ່ດີ. ອຸກໃຈບໍ່? ກໍອຸກແຫຼະ. ລູກກໍມີແຕ່ວ່າເອົາເງິນມາໃຫ້ ແລ້ວກໍຜູ້ຊາຍຊື້ຂອງກິນຫຼັກແປດ ແລ້ວກໍມາສົ່ງ ໃຫ້ແຕ່ແນວກິນແນວຢາກ ເງິນນີ້ບໍ່ໄດ້ວ່າເຖາະເອີຍ ເອົາແຈ້ງຊະ. ເຮັດຈັ່ງໃດຊິໄດ້ເນາະ ໃຜກໍຮັກສາ ເຂົາຂາຍເຄື່ອງບໍ່ໄດ້ ສຸດຄວາມສາມາດແລ້ວ. ລູກກໍຊ່ອຍໝົດຫຼາຍແຫຼະ ລູກກໍ. ເຈົ້າກໍຢາກດີຢາກເຊົາຢູ່ບໍ່? ດີຢາກເຊົາແຫຼະ. ບໍ່ເຊົາຈັກເທື່ອ. ລູກກໍປີໃໝ່ພຸ້ນຈັ່ງມາ. ເຊົາບໍ່ຫາຍ ບໍ່ຫາຍຂາດເນາະ. ໝົດຢາກະລູກຜູ້ກົກກັນ ຝາກໂອນເງິນມາເຖົ້າຮຳ ຊື້ໃນຮ້ານຢາເຖົ້າຮຳມາແຫຼະ ກະມາສົ່ງໃຫ້ແມ່ ຖ່າຍໄປໃຫ້ເຂົາ. ບໍ່ຈັກແນວຊິເວົ້າແລ້ວ ໝູ່ໂທດຸຫຼາຍກະລູກກະຂາຍເຄື່ອງຈັກໄດ້ບໍ່ໄດ້ຫັ້ນນະ ເຂົາກະນະ. ໂດຍ. ເຮັດຈັ່ງໃດຊະພີ່ນ້ອງເອີຍ ມີແຕ່ວ່ານີ້ແຫຼະເນາະ ຄັນວ່າໃຜຢາກຊົດຊ່ວຍເພິ່ນກະສາມາດຕິດຕໍ່ມາໄດ້ພີ່ນ້ອງເອີຍ ບໍ່ແມ່ນຊ່ອງບ່າວເທ່ກະຊ່ອງອື່ນກະໄດ້ພີ່ນ້ອງເນາະ. ກໍຄືທີ່ເຫັນນີ້ແຫຼະ ຕອນນີ້ກໍຊ່ວຍຈັ່ງໃດ ກ ຄືອາການໜັກຢູ່ ກໍຄືບໍ່ໄດ້ນອນນະ ລາງເທື່ອກໍໄປຫົ່ມກໍບໍ່ໄດ້ຕຸ້ມ ບັດຮ້ອນບັດໜາວ. ໂດຍ ລູກໃຫ້ກິນເຂົ້າເຈົ້າເດີ ຊີ້ນໝູກໍກິນບໍ່ໄດ້ ໄກ່ງົວກໍກິນບໍ່ໄດ້ ກິນແຕ່ກົບຂຽດປາໄດ໋ ເຂົາໃຫ້ກິນ. ຂອງຫວານນີ້ກໍເຂົາບໍ່ໃຫ້ກິນ ມັນລ້ຽງ ກິນບໍ່ໄດ້ແລ້ວ ເຂົ້າເຈົ້າໝົດແລ້ວ ເຂົ້າເຈົ້າ. ໄດ້ກິນເຂົ້າໜຽວນີ້ຕິ? ຮະ? ກິນເຂົ້າໜຽວບໍ່? ເລັກນ້ອຍຫັ້ນນະ. ກິນບໍ່ຫຼາຍ. ກິນແບບນີ້ ກິນໜ້ອຍດຽວນະ ບໍ່ກິນຫຼາຍ. ກິນບໍ່ໄດ້. ນ້ຳໃນໄດ້ອາບຢູ່ບໍ່ ແຕ່ລະມື້? ອາບ ອາບ ຂ້ອຍລະອາບໃຫ້ກະ. ແຕ່ບໍ່ ເອງກໍບໍ່ໄດ້ ເສື້ອນີ້ກໍແກະເອງບໍ່ໄດ້ ຂ້ອຍແກະໃຫ້ເພິ່ນ. ມັນບໍ່ໄດ້ແຮງຍໍແລ້ວໄດ໋ ບາດເທື່ອໜັກແລ້ວໄດ໋. ກໍອຸກ ແລ້ວຂ້ອຍກໍອຸກໃຈ. ລຸກເອງນີ້ໄດ້ຢູ່ ລຸກເອງນີ້ຕິ? ລຸກເອງບໍ່ໄດ້. ເຂົາໂຈມລາງເທື່ອກະ. ເວົ້າຂໍໂທດ ລຸກແທ້ໜັກແທ້ເບົາແຕ່ລະມື້ ຂ້ອຍໂຈມນີ້ເດ້. ທໍ່ນີ້ກະໄວ້ຢູ່ນີ້ແຫຼະ ປະຈຳນີ້ເລີຍເດ້. ບໍ່ເອົາມາກະຢ່າ. ບໍ່ນີ້ ອັນບ່ອນອັນຖ່າຍເບົານີ້ ຢູ່ນີ້ແຫຼະ. ອອກໂທດ ຖ່າຍຢູ່ນີ້. ບໍ່ໄດ້ແຫຼະ ໜັກລະ ເມື່ອຍບາດເທື່ອ. ເມື່ອຍ ລຸກກໍບໍ່ໄດ້. ລູກກໍມີແຕ່ເວົ້າສູ່ຟັງຫັ້ນແຫຼະ ແມ່ເປັນແຮງເດີ ແມ່ເປັນແຮງແລ້ວໄດ໋. ເຂົາວ່າສະໝໍຢູ່ຕິ ກໍເປັນແຮງ ເຂົາວ່າຝາກໄປໃຫ້ລະເດ້ ເງິນນຳອ້າຍຫຳພຸ້ນເດີ. ຜູ້ນັ້ນ 300,000 ຜູ້ນີ້ 200,000 ບໍ. ເຫັນແຕ່ຢາອັນກິນເຫັນ ເຂົາວ່າເງິນວ່າບໍ່ເຫັນ. ໂດຍ ລາງເທື່ອເພິ່ນຢາກເຂົ້າປຽກບໍ ເຜືອບໍ ເຂົ້າປຽກນະວ່າແລ່ນໄປຊື້ເພິ່ນ ມັນບໍ່ມີເງິນ ໄດ້ແຕ່ຢາກຈົ່ມຊື່ໆ ຕົ້ມເຂົ້າປຽກເຂົ້າໃຫ້ເພິ່ນ. ໂດຍ ຈົ່ມຢູ່ ຢາກກິນເຝີເດ້ ຢາກກິນໝີ່ເດ້ ເພິ່ນວ່າ. ພີ່ນ້ອງເຈົ້າກໍມີແຕ່ລາວຜູ້ດຽວນີ້ບໍ່ມາເບິ່ງ? ບໍ່ແລະ ພີ່ນ້ອງທັງປ້າເຈົ້າ. ພີ່ນ້ອງຂ້ອຍກໍມີ. ຄວາມໝາຍນະ ມີແຕ່ລາວບໍ່ມາຢ້ຽມມາຢາມ? ຜູ້ອື່ນບໍ່ໄດ້ມີ? ບໍ່ ນ້ອງຊາຍລາວກໍມາ. ມາສົ່ງໝາກເຄິ່ງ ເຂົ້າເຄິ່ງສອບ ແລ້ວກໍໝາກກ້ຽງ 2 ໂລ ນ້ອງຊາຍເພິ່ນ. ນ້ອງຊາຍລູກອ້າຍລູກນ້ອງເພິ່ນຫັ້ນນະ. ມາລາວກໍພ້າວຫາເງິນຫາຄຳ ແລ່ນລົດລະຊານເພິ່ນ. ເພິ່ນກໍດາວລົດເດ້. ໂດຍ ມາບາດເທື່ອມາໜ້ອຍໜຶ່ງລາວກໍເມືອ. ລາວພ້າວຈະໄດ້ຄົນແດ່ນະ. ລາວ ກໍບໍ່ຕິດອກເນາະ ເພາະວ່າໃຜກໍວຽກງານໃຜມັນເດ້ ມັນກໍຂາດບໍ່ໄດ້. ກໍມີແຕ່ຄືເວົ້າ ຄືລູກເຂີຍນີ້ກໍບອກຢູ່. ບໍ່ໄດ້ມາ ກໍວ່າປີໃໝ່ ອັນຜູ້ນັ້ນກໍ ຜູ້ກົກນະ. ມີແຕ່ນີ້ແຫຼະ ຄົນກັນເອງນີ້ແຫຼະ ເບິ່ງເຈົ້າຫັ້ນແຫຼະ ດູແລລາວ. ກໍຂ້ອຍແຫຼະເບິ່ງ ເຮັດນັ້ນເຮັດນີ້ກໍຈະຂ້ອຍ ເຮັດຢູ່ເຮັດກິນ ເຂົ້າໜຶ້ງແກງກໍເຮັດ ເພິ່ນລາງເທື່ອເພິ່ນເຮັດໄດ້ ລ້າງຖ້ວຍລ້າງບ່ວງກໍເພິ່ນລ້າງຊ່ອຍ. ຂ້ອຍໄປນັ້ນໄປນີ້ຫັ້ນນະ. ແລ້ວກໍລູກເຕົ້າເຈົ້າຫັ້ນແຫຼະ ຄັນວ່າບໍ່ມາກໍຝາກເງິນຝາກຫຍັງມາ ພໍໄດ້ຊື້ແນວຢູ່ແນວກິນບໍ່ ແນວນັ້ນນີ້ມາໄວ້. 200,000 300,000 ໝົດເດືອນນີ້ນ້ອງງອມກໍຈະອົດເອົາເດີ. ໄດ້ເງິນເດືອນຊິຝາກເມືອໃຫ້ເດີ ເຄື່ອງນຸ່ງແດ່ ແລ້ວກໍໝູຍອງແດ່. ຖາມແມ່ ໝູຍອງກິນບໍ່? ກິນ ຜູ້ນີ້ຕອບວ່າ. ອົດເອົາແມ່ເອີຍ ກິນໄປນຳນັ້ນແຫຼະ. ເພິ່ນກໍເປັນອັນນີ້ເດ້ ເປັນພີຄອນເຕີແລ້ວເດ້ບັດນີ້ ເລື່ອນຂຶ້ນແລ້ວເດ້. ເປັນຫຍັງເກາະ? ເປັນຜູ້ເກັບເງິນແລ້ວບັດນີ້. ເກັບເງິນໃຫ້ເພິ່ນນັ້ນແຫຼະ. ໄດ້ເທົ່າໃດກໍຫຼາຍກໍເງິນເພິ່ນ. ເອົາກິນເງິນເດືອນ. ປະເທດເອີຍ ນ້ອງມອມເຈົ້ານະ. ເລື່ອນຊັ້ນແລ້ວໄດ໋. ໂອ້ ຢູ່ບ່ອນເກົ່າແລ້ວ ບໍ່ໄດ້ນັ່ງແລ້ວບັດນີ້. ຂີ່ແຕ່ໄປລົດມາເທົ່ານັ້ນແຫຼະ ເລີກການແລ້ວກໍມາ. ເກັບເງິນໃຫ້ເພິ່ນ. ໂດຍ ເອົາ ກໍຊິປະມານນີ້ແຫຼະເນາະ. ໂດຍ ເຈົ້າເດ້ບໍ່ຢາກເວົ້າຫຍັງເຖິງ FC ເພິ່ນບໍ່? ໂອ້ຍ ກໍຢາກເວົ້າຄືກັນ. ຢາກເວົ້າ ຢາກຂໍຄວາມຊ່ວຍເຫຼືອຫຍັງກໍເວົ້າແຫຼະ ເຈົ້າກໍໄດ້. ລຸງນ້ອຍກໍຈະຂໍຄວາມຊ່ວຍເຫຼືອແຫຼະ ປ້າເຈົ້າ ເມຍຂ້ອຍເຈັບເປັນ ຕາກໍມືດມົວບໍ່ເຫັນຮຸ່ງ ກິນເຂົ້າບໍ່ແຊບນີ້ແຫຼະ. ຂ້ອຍກໍຮັບຈ້າງທົ່ວໄປຄືເກົ່າແຫຼະ ຄືເຈົ້າເຫັນນັ້ນແຫຼະ. ໃຫ້ຜູ້ໃຫຍ່ເພິ່ນຊ່ອຍເບິ່ງ ຫຼາຍໜ້ອຍກໍບໍ່ໄດ້ຕິ ຊ່ຳເພິ່ນໃຫ້ຫັ້ນແຫຼະ. ເທົ່ານັ້ນແຫຼະ. ໂດຍ ບໍ່ແມ່ນຮ້າຍລາວຄູ່ມື້ບໍ່ເຈົ້ານະ? ບໍ່ ບັດຮ້າຍບັດບໍ່ຫັ້ນແຫຼະ. ບໍ່ ຢ່າຍ່າງຫຼາຍ ຢ່າໄປຫຼາຍ ລົ້ມ ລົ້ມເລີຍໆ ລາງເທື່ອກໍຮ້າຍ. ບໍ່ ປ້າໝູລະຮ້າຍເຈົ້າຢູ່ບໍ່? ຮ້າຍກໍ ຮ້າຍບໍ່? ຮ້າຍເລື່ອງໃດ? ຮ້າຍກໍຮ້າຍໄປ ມັນລົ້ມມັນທ້າວນີ້ແຫຼະ. ຍ່າງບໍ່ເບິ່ງ ເຕະ ບໍ່ໄດ້ຕີລາວລະຫວາ? ຫາກບໍ່ໄດ້ຕີລະຫວາ? ບໍ່ ບໍ່ໄດ້ຕີດອກ. ມີຫຍັງກໍຄ່ອຍເວົ້າຄ່ອຍຫຍັງກັນແຫຼະ ຢ່າເວົ້າກັນແຮງ. ແລ້ວກໍບາບລາວແລ້ວ ລາວກໍໂຊປ່ວຍໂຊຢູ່. ໂອ້ຍ ນະ ຕຸ້ມຜ້າຫົ່ມໃຫ້ເພິ່ນ ໜາວຊ້ອນໃຫ້ເພິ່ນຜ້າຫົ່ມ. ດົນໆ ຂ້ອຍກໍຊັກເທື່ອໜຶ່ງ. ຮ້າຍຄູ່ມື້ເລີຍເນາະ ປ້າໝູເນາະ. ບໍ່ ບໍ່ໄດ້ຮ້າຍຄູ່ມື້ດອກ. ຢ່າວ່າຮ້າຍຄູ່ມື້ເດີ. ເບິ່ງແຍງກັນໄປຫັ້ນແຫຼະ. ມີແຕ່ວ່າກິນກໍເບິ່ງແດ່ ຂ້ອຍວ່ານັ້ນແຫຼະ. ຖາມໄປຕະຫຼາດກິນຫຍັງເຮີ້ຍ? ເທື່ອກໍໄດ້ຊີ້ນແຫ້ງຄວາຍນະ ຂ້ອຍຊື້ເນາະ ສອງຕອກ. ກໍເສຍ 3-4 ເຊັນແລ້ວ 50 ມາປົ່ນມາປີ້ງໃຫ້ເພິ່ນ. ເບິ່ງແຍງກັນໄປຈົນສຸດລົມຫາຍໃຈພຸ້ນແຫຼະ. ແຕ່ເຮັດໄດ້ສະ ຍາມເຈັບຍາມເປັນ ດູແລກັນໄປແຫຼະ. ຢູ່ມານຳກັນນີ້ກໍແມ່ນໜ້ອຍ ຈັກປີແລ້ວ ເຖິງຈະຢູ່ນຳກັນ? ຕາຍແລ້ວ ຮອດບໍ່ 100 ປີ? ຮອດບໍ່ 100 ປີ? ໂອ້ ກໍ 100 ປີມັນກໍຈະບໍ່ ອາຍຸເຮົາກໍ 56. ວ່າໄດ້ກໍ 100 ປີຕິ 20 30 ພຸ້ນແຫຼະເນາະ 30 40 ພຸ້ນແຫຼະເນາະ. ນັ້ນແຫຼະ ເພິ່ນກໍເມື່ອຍ ບັດເມື່ອຍກໍເມື່ອຍ ອັນນີ້ ຈົ່ມຫາແຕ່ເຈົ້າ ບໍ່ເທບເອົາມາບໍ່ ບໍ່ເທບເອົາມາ ເມື່ອຍ. ໂດຍ ເອົາ ໂອເຄ ຊະ ບັດນີ້ກໍຊິຈົບຄລິບໄດ້ບັດນີ້ເດີ. ໂດຍ. ໝາກອັນນັ້ນກິນໄດ້ຢູ່ບໍ່? ໝາກແກ້ວມັງກອນກິນໄດ້ບໍ່? ກິນກະໃຫ້ມັນຊື່ນປາກໜ້ອຍໜຶ່ງ ເດ້ ຊື້ມາ ລູກລະຊື້ພາມາແຕ່ເຫິງກັບປ້ານີ້ ມັນຢາກຊົມ. ມີໃສ ມີເຂົ້າຈີ່ນະ ເຂົ້າຈີ່ບໍ່? ເຂົ້າຈີ່ມາໃຫ້ປ້າກິນ ລາວບໍ່ກິນ ເມືອໃຫ້ຫຼານເພິ່ນ ກໍກິນໂລດ ເພິ່ນບໍ່ກິນ. ຊິເມືອແລ້ວ ລະຊິເມືອແລ້ວ. ຍັງ. ຄືບໍ່ກິນໂລດ ເຈົ້າກິນແຫຼະ ຄົນຜູ້ຢູ່ນີ້. ບໍ່ແຫຼະ ເພິ່ນຈັກເອົາໄວ້ເຮັດຫຍັງ ໝົດຕຶກໝົດແລ້ວນີ້ ໃຫ້ເພິ່ນກິນ ບັດເມືອແລ້ວເອົາໃໝ່ ເພິ່ນບໍ່ກິນ. ຂະໜົມໜ້ອຍດຽວຊິມາຝາກຫຼານຂ້າງໃນແທ້. ເພິ່ນບໍ່ກິນ ເພິ່ນວ່າໃຫ້ກິນຂອງຫຼານ ເອົາເມືອໃໝ່ ລາວເວົ້າ ມັນກະແດງໃຫ້ເຫື່ອຊື່ໆ. ຫຼານສາມຄົນຢູ່ບ້ານນະ. ຫຼານເພິ່ນນະ. ເອີ ຫຼານ. ເປັນຫ່ວງຫຼານຫຼາຍກວ່າບໍ່? ກິນໂລດແລ້ວເຈົ້າຫະ. ໂອ້ ອັນນີ້ເໝັນເລີ່ມກິນແລ້ວ. ເລີ່ມກິນແລ້ວ. ກິນອັນນີ້. ບໍ່ໄດ້ລ້າງແລ້ວຫວາ? ເຮົາລ້າງແລ້ວ ລູກກໍມາເບິ່ງກໍ ເຂົາກໍເມື່ອຍຮັກສາແລ້ວ ຈັກເຮັດຈັ່ງໃດເລີຍ. ທ່ານໝໍຈົນມາເບິ່ງເອງ. ໂດຍ. ທ່ານໝໍກໍມາກັບສອງເທື່ອແລ້ວ. ຖາມລີເພິ່ນວ່າໄດ້ ໝໍເວົ້າ ຖາມ ໝໍວ່າ ອັນ ກິນກໍລະມັດລະວັງເດີ ບໍ່ໃຫ້ກິນຂອງມັນຂອງດອງ ແລ້ວກໍບໍ່ໃຫ້ກິນຊີ້ນຫຼາຍ ໃຫ້ກິນເຂົ້າເຈົ້າ ເຂົ້າໜຽວບໍ່ໃຫ້ກິນ. ຂອງຫວານກໍບໍ່ຢາກໃຫ້ກິນປານໃດ ກິນໃຫ້ເລັກນ້ອຍ ຊື່ນປາກໜ້ອຍໜຶ່ງ. ແລ້ວກໍເທົ່ານັ້ນແຫຼະ ທ່ານໝໍກໍ ຢາກໍຢູ່ຊື້ໃນຮ້ານລູກເອງຫັ້ນແຫຼະ. ເອົາໆ ເຊົາໄວ ຫາຍໄວ ຄອຍຮັກສາໄປຫັ້ນແຫຼະ ແນວໃດກໍໄດ້ ຄອຍກິນຫືກິນຢາໄປຫັ້ນແຫຼະ ມັນກໍຄອຍບັນເທົາໄປຫັ້ນແຫຼະ. ເທື່ອຈົ່ມຈະກິນເຝີ ຈົ່ມຈະກິນກາເປ. ເລື່ອງເຊົານະ ມັນບໍ່ເຊົາດອກ ປ້າໝູ ໄອ້ເປັນເບົາຫວານນະ. ເຊົາ. ເອີ ໃຫ້ຢູ່ທີ່ວ່າເຮົາຊິໄປໄວໄປຊ້າເທົ່ານັ້ນແຫຼະ. ກະລາງເທື່ອກໍເອົາເງິນນຳປ້າແຫຼະໄປຕະຫຼາດ ໃຫ້ແດ່ປ້າ ເງິນໄປຕະຫຼາດຊື້ນີ້ ເພິ່ນກໍເອົາໃຫ້ ມາແຕ່ບ້ານໝົດແລ້ວ ເອົາເງິນໃຫ້ເພິ່ນຊື້ກິນ. ໝົດ ເມືອບ້ານກໍບໍ່ ເມືອບ້ານ ເທົ່າໃດ ເອົາເງິນນຳເພິ່ນນີ້ແຫຼະ 4-5 ແສນ ແລ້ວເອົາຢູ່ນຳເພິ່ນຊື້ກິນ. ເອີ ກິນນຳກັນນີ້ແຫຼະ ບໍ່ໄດ້ກິນຜູ້ດຽວດອກ. ເອີ ບັດໃຊ້ແລ້ວເດ້ຊະບັດນີ້ ໝົດພຸ້ນແຫຼະ. ໃຊ້ເຕັມເລີຍບໍ່? ເອີ ຄ່ອຍເດ້. ມັນແຂງ ບໍ່ມີເງິນຄືກັນແຫຼະ. ເອີ ເພິ່ນກໍລະເງິນຮັບຈ້າງກ່ຽວເຂົ້າກ່ຽວນ້ຳ. ຢູ່ພີ້ເລີຍເຈົ້າກໍໄດ້. ບໍ່. ຮະ? ບໍ່ມີພຽງເລີຍ. ເອົ້າ ຢູ່ພີ້ເລີຍຫວາ? ຢູ່ບໍ່? ເອີ ໄດ້ຍິນຢູ່ບໍ່ນີ້? ຢູ່ພີ້ບໍ່? ບໍ່ໄດ້ຢູ່ໃນບ້ານ ໄດ້ມາພຸ້ນນີ້ແຫຼະ. ເງິນ 5 ແສນໃຫ້ນ້ອງເຈົ້າເລີຍ ເງິນ 5 ແສນກະຊ່ອຍກັນ. ຂ້ອຍກໍບໍ່ຢອກ ຊ່ອຍແດ່ ນ້ອງເປັນ ບໍ່ມີ. ຍິນວ່າອັນແມ່ໃຫຍ່ ເງິນ 5 ແສນກໍຊ່ອຍນ້ອງເຈົ້າເລີຍ ຊ່ອຍໄດ້ບໍ່? ບໍ່. ບໍ່ໄດ້ຊ້ຳ. ບໍ່. ອ້າວ ລາວໄດ້ຍິນຢູ່ບໍ່ເວົ້າເນາະ? ເມື່ອບໍ່ມີເງິນກໍຢູ່. ເງິນ 5 ແສນນະ ຊ່ອຍນ້ອງເຈົ້າເລີຍໄດ້ບໍ່? ໃຫ້ນ້ອງເຈົ້າເລີຍ. ຊື້ກິນຊື້ຢາກນຳກັນນີ້ແຫຼະ ຊື້ປາແດກປານົວ. ບໍ່ໃຫ້. ອ້າວ ເປັນເອື້ອຍກໍເສຍສະຫຼະໃຫ້ນ້ອງລະວ່າ. ລູກກໍຊ່ອຍໝົດຫຼາຍແຫຼະ ລູກກໍ ບໍ່ມີເງິນ ໝົດເງິນເທົ່ານັ້ນ. ລາວວ່າ ລຸງນ້ອຍວ່າບໍ່ໃຫ້ ລາວວ່າ ເງິນ 5 ແສນ ລາວວ່າ. ເອົ້າ ລາວເວົ້າອີກນະ ບໍ່ໃຫ້ນ້ອງນ້ອຍ. ຄ່າດອງລູກຂ້ອຍກໍ ຜູ້ກົກຂ້ອຍເພິ່ນ 3 ແສນ ພໍ່ເຖົ້າ 5 ແສນ ຂ້ອຍກໍມາໄລ່. ເອີ ໃຫ້ເດ້ ໃຫ້ຈ້າງລົດຕ່າງຫາກອີກ ເມືອກິນດອງນອກແກ້ວນະ. ລາວວ່າຊິຄືນໃຫ້ເຈົ້ານະແສນໜຶ່ງ ຄ່າລົດເມືອພໍ ລາວວ່າ. ໄດ້ເນາະ? ມີເງິນ ໄດ້ບໍ່? ໄດ້ພຸ້ນແຫຼະ ຈຶ່ງໃຫ້ເພິ່ນ. 4 ແສນນັ້ນລາວວ່າຊິເອົາເລີຍ. ໄປຕະຫຼາດກໍບໍ່ໄດ້ໄປຄູ່ມື້ໄດ໋ ຊື້ມາຫຼາຍໆ ແລ້ວກໍສອງສາມມື້ໄປເທື່ອໜຶ່ງ. ເວົ້າຫຼາຍລາວຊິໃຫ້ໄດ້ເນາະ ວ່າ ເອີ ແລ້ວກູຊື້ບໍ່ມາເດ້. ໃຫ້ແຫຼະ. ເອີ ເວົ້າ ຂ້ອຍກໍບອກລູກຂ້ອຍເລີຍເດ້ ເອົາເງິນນຳປ້າໄດ້ຊື້ເດີ. ເອີ ຫຼານກໍມາກໍໃຫ້ 50 ອ້າຍຜູ້ເປັນທ່ານໝໍນະ ໃຫ້ຊື້ນ້ຳຊື້ໃນກິນເດີ. ໂດຍ. ເອົາ ບັດນີ້ກັບກ່ອນບັດນີ້ເດີ. ໂດຍ. ດຽວມື້ໜ້າມື້ໃນຊິແວະເຂົ້າມາ ຄັນວ່າມີຜູ້ຫຼັກຜູ້ໃຫຍ່ເພິ່ນແນມເຫັນກໍ ສາທຸ ເຂົ້າມາແຈ້ງຂ່າວດີດອກ. ນ້ອຍກໍອຸກຜູ້ດຽວ ບໍ່ໄດ້ໄປໃສ ເຝົ້າເພິ່ນນີ້ແຫຼະ. ໂດຍ. ໄປກໍບໍ່ໄປແລ້ວ ບໍ່ໄປ ເພິ່ນບໍ່ໄດ້ກິນນຳວ່າເທເນາະ. ຖ້າແຕ່ລູກກະມັນບໍ່ໄດ້ແລ້ວເນາະ ໝົດເດືອນເຂົາກະ. ແມ່ນ. ເຂົາຍື່ນ ຊ່ຳເຂົາຍື່ນໄດ້ຫັ້ນແຫຼະລູກກະ. ເທົ່ານີ້ເດີ ເທົ່ານັ້ນເດີ ມາຕິເຂົາໃຫ້ນະ. ເອົາ ບັດນີ້ສະບາຍດີ FC ເພິ່ນແດ່ ບັດນີ້ກັບກ່ອນ. ສະບາຍດີ ສະບາຍດີ.